ມັນເປັນໃດນາງເສົາ ຢາກໄດ້ແລ້ວບໍ່? ຈະໄປຖາງໄຮ່ກົ້ນມັນບໍ່? ຖາມເອື້ອຍເບິ່ງເດີວ່າມ່ວນບໍ່ ຊິໄປຖາງໄຮ່ກົ້ນມັນ. ບໍ່ຄືເດ້ເນາະ ຕອນຢູ່ເຮືອນເນາະ. ລຽບຮ້ອຍພີ່ນ້ອງ. ເຂົ້າໄປສີຢູ່ໃສເລີຍເຂົ້ານີ້? ສີຢູ່ນີ້. ໂອ້ ກໍຄືນີ້ ເອົາເລີຍ ປັດເລີຍ. ໂອ້ຍເນາະ ຈົບຜູ້ງາມເລີຍເນາະ. ຄັນເຈົ້ານຸ່ງສິ້ນແຮງງາມໄດ໋ອີຫຼາຍເນາະ. ສິ້ນກໍນຸ່ງຢູ່ບໍ່ດຽວນີ້? ໂດຍ ນຸ່ງຄືກັນ. ນຸ່ງຄືກັນເນາະ. ໂອ້ ບໍ່ມີອັນເລີຍ. ຄັນບໍ່ມີແລ້ວບໍ່ໄດ້ນຸ່ງເນາະ. ຄັນມີໄດ້ນຸ່ງ. ໂອ້ຍເນາະ ຜູ້ບ່າວໄທໃສເນາະ ສົນໃຈນີ້ ສາວໂສດນີ້ນະ ພໍໄດ້ຊື້ສິ້ນໃຫ້ຜູ້ສາວນີ້ເນາະ. ສັດລ້ຽງກັບຄົນນີ້ຖືວ່າເພິ່ນຮັກແພງສ່ຳກັນ. ນ້ອງເສົາເປັນຄົນຮັກສັດເນາະ ລ້ຽງສັດ. ເອົາຫຍັງເກືອມັນ ເອົາເຂົ້າບໍ່? ໂດຍ ແມ່ນ. ໂອ້ ນີ້ພີ່ນ້ອງ ເອົາເຂົ້າໄດ້ເກືອມັນນີ້ເນາະ. ຢ່າມັນນະ ຕາມມັນ. ອ້າຍກໍຮັກສັດຄືກັນ. ນີ້ ຄົນແພງສັດບໍ່ຕີດອກພີ່ນ້ອງເອີຍ. ແຕ່ລະມື້ໜຶ້ງເຂົ້າເປົ່າໄຟ ເຮັດຢູ່ເຮັດກິນເນາະ. ມື້ອື່ນກ່ອນ ໂອ້ ບໍ່ແມ່ນມື້ອື່ນ ມື້ແລງເນາະ. ມື້ແລງຊິມາຫານ້ອງສາວເພິ່ນອີກ ເພາະວ່າໄດ້ເຟສເພິ່ນແລ້ວ. ໄດ້ແລ້ວບໍ່? ຮັບອ້າຍເປັນໝູ່ແລ້ວບໍ່? ໂດຍ ຮັບແລ້ວ. ພີ່ນ້ອງເດີ ອັນນີ້ສາວງາມບ້ານປ່າເດີ. ຄັນໃຜຢາກຕິດຕໍ່ເພິ່ນ ກໍສາມາດຕິດຕໍ່ມາຫາບ່າວຕຸກໄດ້ເນາະ ເພາະວ່າບ່າວຕຸກມີເຟສເພິ່ນລຽບຮ້ອຍແລ້ວເນາະ. ແຕ່ວ່າຍັງບໍ່ທັນໃຫ້ໄດ໋ ຕ້ອງຖາມເຈົ້າຂອງກ່ອນໄດ໋ເນາະ. ເຈົ້າຂອງເພິ່ນບໍ່ໃຫ້ກໍບໍ່ກ້າໃຫ້ຄືກັນເດ້ເນາະ. ຈັກໜ້ອຍເພິ່ນວ່າ ອ້າວ ຍັງບໍ່ທັນໄດ້ອະນຸຍາດໃຫ້ໃຫ້ເດ້ເນາະ ແມ່ນບໍ່? ຕ້ອງຖາມນ້ອງສາວເພິ່ນກ່ອນເນາະ. ເຄີຍໄປທຳງານຢູ່ບໍ່? ເຄີຍ. ໄປທຳງານຢູ່ໃສ? ຮະ? ມື້ອື່ນລາວວ່າຈະໄປວຽງ. ມື້ອື່ນຊິໄປວຽງລະ? ໂດຍ. ໂອ້ຍ ແລ້ວຊາດ ບັດນີ້ຊິເປັນນາງເອກໄດ້ບໍ່ດົນແລ້ວບັດນີ້ເນາະ. ຊິໄປທຳງານປະແລ້ວ ຕາຍແລ້ວພີ່ນ້ອງ ເອີຍ. ໄປເຮັດວຽກບໍ່ມີເງິນໃຊ້. ໂອ້ ຕ້ອງໄປທຳງານເນາະ. ໂດຍ. ໝູ່ບໍ່? ໄປນຳໝູ່ບໍ່? ໂດຍ ໄປນຳສາວໄຂ່ຫັ້ນລະ. ໂອ້ ສາວໄຂ່ ເຄີຍໄປແລ້ວແມ່ນບໍ່ນີ້? ເຄີຍແລ້ວ. ໄປວຽງແລ້ວໃດ໋? ໂດຍ. ໄປເຮັດວຽກ. ແມ່ນ. ໄປເຮັດວຽກຫຍັງຢູ່ວຽງ? ຂາຍເຄື່ອງ. ໂອ້ ໄປຂາຍເຄື່ອງ. ໄດ້ເດືອນເທົ່າໃດ? ເຂົາເຈົ້າໃຫ້ເດືອນໜຶ່ງ 2 ລ້ານ. ເດືອນໜຶ່ງ 2 ລ້ານ ກິນຢູ່ນຳເຂົາເຈົ້າ? ແມ່ນ. ອໍ ອີນາງເອີຍ ເຈົ້າຄືມາອັນນັ້ນແທ້ ມາເຮັດຢູທູບນຳອ້າຍນີ້ມາ. ມີ FC ຮັກແພງຢູ່ດອກ. ອີ່ຕົນເດ້ເນາະ ເພິ່ນຊິໄປທຳງານມື້ອື່ນນີ້ແຫຼະພີ່ນ້ອງເອີຍ.